ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນແມ່ຍິງນະຄອນຫຼວງວຽງຈັນ ໄດ້ມີຜົນສຳເລັດຕາມຄາດໝາຍ, ເຊິ່ງກອງປະຊຸມໄດ້ເລືອກເອົາສະຫາຍນາງ ຫຼຽນຄຳ ວິລະພັນ ເປັນປະທານສະຫະພັນແມ່ຍິງນະຄອນຫຼວງວຽງຈັນອີກໜຶ່ງສະໄໝ. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດຂຶ້ນວັນທີ 25 ເມສາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍນາງ ຫຼຽນຄຳ ວິລະພັນ ປະທານຄະນະບໍລິຫານສະຫະພັນແມ່ຍິງນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງສະຫາຍນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ຖະໜອມ ທຳທອງ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ພ້ອມດ້ວຍຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍນາງ ຫຼຽນຄຳ ວິລະພັນ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ສະຫາຍນາງ ໂຄຕາມິນ ພົງຍາລັກ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ, ເຊິ່ງບາງຕອນໃຫ້ຮູ້ວ່າ ຕະຫຼອດໄລຍະ 5 ປີຜ່ານມາ, ຄະນະນຳສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກສະຫະພັນແມ່ຍິງດ້ວຍຫຼາຍວິທີທີ່ສອດຄ່ອງກັບແຕ່ລະກຸ່ມເປົ້າໝາຍ ເປັນຕົ້ນ ປຸກລະດົມເຂົ້າຮ່ວມຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ຄຳສັ່ງແນະນຳລັດຖະທຳມະນູນກົດໝາຍ, ແຜນພັດທະນາເສດຖະກິດສັງຄົມນະຄອນຫຼວງວຽງຈັນ 5 ປີຄັ້ງທີ 7, ມູນເຊື້ອປະຫວັດສຳຄັນຂອງພັກ, ຂອງຊາດ ແລະ ຂອງແມ່ຍິງລາວທີ່ຄະນະພັກອົງການປົກຄອງຈັດຂຶ້ນ. ພ້ອມກັນນັ້ນກໍໄດ້ຂະຫຍາຍສະມາຊິກສະຫະພັນແມ່ຍິງໃນເກນອາຍຸ 15 ປີຂຶ້ນໄປ, ປັດຈຸບັນມີສະມາຊິກສະຫະພັນແມ່ຍິງ 57,217 ຄົນ, ກວມ 20.17 ສ່ວນຮ້ອຍຂອງແມ່ຍິງທັງໝົດ, ຂະຫຍາຍສະມາຊິກໃໝ່ໄດ້ 14,779 ສະຫາຍ. ປັດຈຸບັນມີລັດຖະກອນເພດຍິງຈຳນວນ 5,354 ຄົນ, ກວມ 55.71 ສ່ວນຮ້ອຍຂອງພະນັກງານລັດຖະກອນທັງໝົດ, ເປັນສະມາຊິກພັກ 8,454 ສະຫາຍ, ເພດຍິງກວມ 32 ສ່ວນຮ້ອຍຂອງສະມາຊິກພັກທັງໝົດ. ປັດຈຸບັນມີ 169 ໜ່ວຍ, 666 ຮາກຖານ, ຂະຫຍາຍຮາກຖານສະຫະພັນແມ່ຍິງໃໝ່ໄດ້ 48 ໜ່ວຍ, ບໍລິການໃຫ້ຄຳປຶກສາ ແລະ ແກ້ໄຂບັນຫາເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ເຊັ່ນ ໃຫ້ຄຳປຶກສາກ່ຽວກັບແມ່ຍິງທີ່ຖືກໃຊ້ຄວາມຮຸນແຮງໄດ້ 365 ຄັ້ງ ແລະ ບໍລິການໃຫ້ຄຳປຶກສາບັນຫາສຸຂະພາບຈະເລີນພັນ, ການວາງແຜນຄອບຄົວ, ສຸຂະພາບທົ່ວໄປຂອງໄວໜຸ່ມຍິງຊາຍ, ໄດ້ຈັດຕັ້ງເຜີຍແຜ່ເອກະສານຄຳແນະນຳກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງໄດ້ເກົ້າຄັ້ງ, ມີຜູ້ເຂົ້າຮ່ວມ 300,000 ຄົນ, ຍິງກວມ 35 ສ່ວນຮ້ອຍຂອງສະມາຊິກທັງໝົດ. ນຳພາເປີດຂະບວນການແຂ່ງຂັນ 3 ດີໄດ້ 169 ໜ່ວຍ, 666 ຮາກຖານ, 481 ບ້ານ, ເກົ້າເມືອງ. ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສາມາດຄັດເລືອກບຸກຄົນ 3 ດີປະເພດ 1 ໄດ້ 51,005 ສະຫາຍ, ກວມ 88.25 ສ່ວນຮ້ອຍ, ປະເພດ 2 ໄດ້ 6,593 ສະຫາຍ, ກວມ 11.4 ສ່ວນຮ້ອຍຂອງສະມາຊິກສະຫະພັນແມ່ຍິງທັງໝົດ. ປະເມີນໜ່ວຍໄດ້ 666 ຮາກຖານ, 169 ໜ່ວຍ, ເກົ້າເມືອງ, 481 ບ້ານ. ໄດ້ຈັດຕັ້ງຜັນຂະຫຍາຍແຜນພັດທະນາແມ່ຍິງແຫ່ງຊາດ 5 ປີ 2021 ຫາ 2025 ແຜນການ 65 ໂຄງການ ຫັນເປັນ 10 ແຜນງານ 34 ໂຄງການ. ປຸກລະດົມສະມາຊິກສະຫະພັນແມ່ຍິງລາວບັນດາເຜົ່າເຂົ້າຮ່ວມໃນການຮັກສາສຸຂະພາບ, ການສັກຢາກັນພະຍາດຕາມລະດູການ, ການລ້ຽງລູກດ້ວຍນົມແມ່, ວຽກງານໂພຊະນາການ, ຊຸມຊົນເປັນເຈົ້າການດ້ານສຸຂະອະນາໄມ ແລະ ອື່ນໆ. ນອກນີ້ໄດ້ປະກອບສ່ວນໃນວຽກງານພົວພັນຮ່ວມມືກັບແມ່ຍິງປະເທດເພື່ອນມິດ, ແມ່ຍິງອາຊຽນ ແລະ ອົງການຈັດຕັ້ງສາກົນຕາມພາລະບົດບາດຂອງຕົນ, ໄດ້ປະຕິບັດຕາມແນວທາງນະໂຍບາຍຂອງພັກລັດ ໃນການເປີດກວ້າງການພົວພັນ ແລະ ການຮ່ວມມືກັບຕ່າງປະເທດ. ຄະນະສະຫະພັນແມ່ຍິງແຕ່ລະຂັ້ນໄດ້ເອົາໃຈໃສ່ຊຸກຍູ້ຕິດຕາມການເຄື່ອນໄຫວວຽກງານ ຕາມພາລະບົດບາດໜ້າທີ່ຄວາມຮັບຜິດຊອບທີ່ກຳນົດໄວ້ໃນກົດໝາຍວ່າດ້ວຍສະຫະພັນແມ່ຍິງ, ກົດລະບຽບຕ່າງໆຂອງສະຫະພັນແມ່ຍິງ, ແຜນພັດທະນາແມ່ຍິງ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະຫະພັນແມ່ຍິງແຕ່ລະຂັ້ນ, ປະຕິບັດນະໂຍບາຍຂອງຄະນະພັກຕໍ່ການຈັດຕັ້ງ ແລະ ສະມາຊິກສະຫະພັນແມ່ຍິງໃນຂອບເຂດຄວາມຮັບຜິດຊອບຂອງຕົນ. ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດຄຳເຫັນໃນຫົວຂໍ້ ການນຳພາຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງ, ການສ້າງລາຍໄດ້ເສີມໃຫ້ຄອບຄົວ, ເພື່ອຫຼຸດຜ່ອນຄວາມທຸກຍາກ, ການສ້າງນັກຮຽນເກັ່ງໃນຂັ້ນຕ່າງໆ ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານຊຸດເກົ່າ. ຈາກນັ້ນກອງປະຊຸມກໍໄດ້ປ່ອນບັດເອົາຄະນະບໍລິຫານງານຊຸດໃໝ່, ມີຜູ້ສະໝັກທັງໝົດ 42 ສະຫາຍ, ເລືອກເອົາ 39 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບເລືອກເອົາສະຫາຍນາງ ຫຼຽນຄຳ ວິລະພັນ ເປັນປະທານສະຫະພັນແມ່ຍິງນະຄອນຫຼວງວຽງຈັນອີກໜຶ່ງສະໄໝ.